ສະບາຍດີພີ່ນ້ອງທີ່ຮັກແພງໃນພະເຢຊູຄຣິດ ພະຜູ້ເປັນເຈົ້າຂອງເຮົາທັງຫຼາຍ. ກໍມີໂອກາດມາພົບພໍ້ກັນອີກໃນມື້ໜຶ່ງ ແລະ ມື້ນີ້ຂ້ານ້ອຍຈະໄດ້ແບ່ງປັນໃນພະຄຳຂອງພະເຢຊູຄຣິດ ອົງພະຜູ້ເປັນເຈົ້າ ທີ່ຂ້ານ້ອຍແບ່ງປັນສຸດແລ້ວນີ້ເນາະ ຫວ່າງຫຼາຍມື້ມານີ້ ວ່າພະເຈົ້າຜູ້ທ່ຽງແທ້ມາຮັບສະພາບມະນຸດ ເພື່ອມາເປັນມະນຸດນັ້ນເພື່ອຫຍັງ? ຂ້ານ້ອຍເວົ້າໃນຕອນທຳອິດເພື່ອຫຍັງ? ໃນມື້ນີ້ຂ້ານ້ອຍຢາກມາເວົ້າວ່າ ມາຊີ້ໃຫ້ເຫັນໃນພະຄຳພີຫຼາຍໆບ່ອນວ່າພະເຢຊູເວົ້າເອງ, ພະຄຳພີເວົ້າ ບໍ່ແມ່ນເອົາຈາກຄວາມຄິດຂອງມະນຸດຜູ້ໃດຜູ້ໜຶ່ງມາຢັ້ງຢືນ, ແຕ່ເອົາຕາມພະຄຳພີທີ່ບອກຄວາມຈິງນັ້ນມາຢັ້ງຢືນວ່າ ພະເຢຊູຄຣິດພະຜູ້ເປັນເຈົ້າມາໃນໂລກນີ້ເພື່ອຫຍັງ? ແລະ ຕໍ່ໄປນີ້ພີ່ນ້ອງຈະເຫັນສິ່ງທີ່ຂ້ານ້ອຍນຳມາສະເໜີເນາະ. ໃນຕອນທີໜຶ່ງນີ້ ໃນເລື່ອງທີໜຶ່ງນີ້ ຂ້ານ້ອຍຈະໃຫ້ມາເບິ່ງວ່າ ພະເຈົ້າຜູ້ສູງສຸດມາຮັບສະພາບເປັນເນື້ອໜັງນີ້ເພື່ອຫຍັງ? ແລະ ຂ້ານ້ອຍໃສ່ວ່າເພື່ອຊ່ອຍມະນຸດ. ໃນໜັງສືໂຍຮັນບົດ 1 ຂໍ້ 10 ເປັນຕົ້ນໄປ ບອກວ່າພະອົງຢູ່ໃນໂລກ, ພະອົງຢູ່ໃນໂລກ ແລະ ພະອົງໄດ້ຊົງສ້າງໂລກ, ແຕ່ໂລກບໍ່ໄດ້ຮູ້ຈັກພະອົງ. ເພາະວ່າມານຊາຕານປິດບັງມະນຸດໄວ້ ບໍ່ໃຫ້ຮູ້ຈັກພະເຈົ້າຜູ້ທ່ຽງແທ້. ເພາະມານເອງມັນປະກາດຕົວວ່າມັນເປັນພະເຈົ້າຂອງໂລກນີ້ ແລະ ມັນມານັ່ງໃນວິຫານຂອງພະເຈົ້າ ຄືມານັ່ງໃນຕົວມະນຸດ ມານັ່ງໃນຄຣິສຕຽນ ເໝືອນຢ່າງພະເຈົ້າ ແລະ ປະກາດຕົວວ່າເປັນພະເຈົ້າ. ນີ້ຄືງານຂອງມານຊາຕານ. ບັດນີ້ພະອົງຢູ່ໃນໂລກ ແລະ ພະອົງໄດ້ຊົງສ້າງໂລກ, ແຕ່ໂລກບໍ່ໄດ້ຮູ້ຈັກພະອົງ ເພາະວ່າມານປິດບັງມະນຸດໄວ້ແລ້ວ ບໍ່ໃຫ້ຮູ້ຈັກກັບຜູ້ສ້າງຟ້າສະຫວັນ ແລະ ແຜ່ນດິນໂລກ ວ່າແມ່ນພະເຈົ້າຜູ້ທ່ຽງແທ້. ບັດນີ້ຂໍ້ທີ 11 ພະອົງໄດ້ສະເດັດມາ ໃນພາສາອັງກິດເນາະ, ມາເບິ່ງພາສາອັງກິດນຳຜູ້ນ້ອຍເນາະ. He was in the world ພະອົງຢູ່ໃນໂລກ and the world was made by him ແລະກໍໂລກຖືກສ້າງໂດຍພະອົງ and the world knew him not ແຕ່ໂລກບໍ່ໄດ້ຮູ້ຈັກພະອົງ. ບັດນີ້ he came unto his own ໝາຍຄວາມວ່າຈັ່ງໃດ? He came unto his own ຄຳວ່າ his own ນີ້ນະ ອັນນີ້ own ນີ້ແບບເປັນເຈົ້າຂອງ ເປັນເຈົ້າຂອງ his ນີ້ແມ່ນຂອງພະອົງ. ພະອົງມາຫາພວກທີ່ເປັນຂອງພະອົງ ເພາະວ່າພະອົງສ້າງເດ້ ພະອົງສ້າງ ພະອົງສ້າງມະນຸດຂຶ້ນມາ ມະນຸດຊິເປັນຂອງພະອົງ ແຕ່ມານຊາຕານມັນມາຂະໂມຍມະນຸດໄປຈາກພະເຢຊູ. ຄືຕອນພະເຢຊູສ້າງມະນຸດນັ້ນ ໃນປະຖົມມະການນັ້ນ ພະອົງເປົ່າລົມຫາຍໃຈເຂົ້າໄປໃສ່ເຂົາ ແລະ ລົມຫາຍໃຈນັ້ນເປັນວິນຍານບໍລິສຸດ ແລະ ພະເຈົ້າຜູ້ທ່ຽງແທ້ນັ້ນເປັນພະວິນຍານບໍລິສຸດ ຕາບໍ່ເຫັນ ເພິ່ນເປັນວິນຍານ ແລະ ເປົ່າລົມຫາຍໃຈເຂົ້າ ແລະ ພະວິນຍານບໍລິສຸດກໍໄປຢູ່ນຳເຂົາ. ນັ້ນຄືພະເຢຊູໃນສະພາບຂອງພະວິນຍານບໍລິສຸດນັ້ນ ເຂົ້າໄປຢູ່ນຳເຂົາ. ແຕ່ມີຂໍ້ແມ້ວ່າເຂົາຈຳຕ້ອງເຊື່ອຟັງພະອົງ ຄືບໍ່ໃຫ້ກິນໝາກໄມ້ໃນກາງຕົ້ນໜຶ່ງໃນກາງສວນນັ້ນ. ຖ້າເຂົາກິນເມື່ອໃດເຂົາຕ້ອງຕາຍ. ແຕ່ມານຊາຕານມາຍົວະເຍົ້າເອວາວ່າບໍ່ຕາຍດອກ, ແຕ່ຖ້າກິນແລ້ວເຈົ້າຈະມີຄວາມຮູ້ ຄວາມລັກ ຄວາມສາມາດ, ເຈົ້າຈະເປັນເໝືອນພະເຈົ້າ. ເອວາບໍ່ຮູ້ວ່າມານມາຍົວະເຍົ້າ ມານມາຫຼອກລວງລາວ, ລາວກໍເລີຍກິນ ແລະ ລາວກໍຍື່ນໃຫ້ຜົວລາວ. ເມື່ອມະນຸດ ກິນໝາກໄມ້ ສະແດງວ່າຝ່າຝືນຄຳສັ່ງ ເຂົາກາຍເປັນບາບ. ເປັນບາບແລ້ວ ພະວິນຍານບໍລິສຸດຢູ່ນຳບາບບໍ່ໄດ້ ເພິ່ນຕ້ອງອອກໄປ. ຕັ້ງແຕ່ນັ້ນມາ ມານຊາຕານກໍເຂົ້າມາຢູ່ໃນມະນຸດ ຮອດຄູ່ມື້ນີ້ ມານຊາຕານເຂົ້າມາຢູ່ໃນມະນຸດ. ດັ່ງນັ້ນບັດນີ້ ພະອົງໄດ້ມາຍັງພວກທີ່ພະອົງສ້າງນະ ແຕ່ພວກຂອງພະອົງບໍ່ໄດ້ຮັບເອົາພະອົງ. ພະຄຳພີຂໍ້ນີ້ບອກ ບໍ່ໄດ້ຮັບເອົາພະອົງ. ບັດນີ້ມາເບິ່ງຕໍ່ໄປບັດນີ້ ແຕ່ວ່ານີ້ ບັດນີ້ as many as receive him ແຕ່ວ່າຜູ້ໃດກໍຕາມທີ່ຮັບເອົາພະອົງນີ້ ຮັບເອົານີ້ ຄວາມໝາຍນີ້ ຮັບເອົາ ພີ່ນ້ອງ ຄຳວ່າຮັບເອົານີ້ ແຕ່ວ່າໜ້າເສຍດາຍ ພາສາໄທວ່າຕ້ອນຮັບ. ຄຳວ່າຕ້ອນຮັບນີ້ ຄວນຈະໃສ່ຊື່ວ່າ welcome ແມ່ນບໍ່? Welcome welcome ແມ່ນຕ້ອນຮັບແມ່ນບໍ່? ແຕ່ອັນນີ້ແມ່ນ receive receive ແມ່ນຮັບເອົາ ແມ່ນຮັບເອົາພະອົງຄືນ. ເພາະວ່າຫຼັງຈາກທີ່ເຈົ້າໄປເຊື່ອຟັງມານຊາຕານ ຈະໄປຮັບເອົາມານຊາຕານແລ້ວ ມານຊາຕານກໍໄປຢູ່ນຳເຈົ້າ. ບັດນີ້ພະເຢຊູມາເພື່ອໃຫ້ ມາໃຫ້ມະນຸດຮັບເອົາພະອົງຄືນ. ພະອົງມາຮຽກຮ້ອງ ຫຼື ມາທວງເອົາມະນຸດທີ່ເປັນຂອງພະອົງຄືນ. But as many as receive him ແຕ່ວ່າຜູ້ໃດກໍຕາມທີ່ຮັບເອົາພະອົງຄືນ ພວກເຫຼົ່ານີ້ ບັດນີ້ to them ນີ້ ພະອົງໄດ້ give, he give he power, give the power to become the son of God. ໃຜກໍຕາມທີ່ຮັບເອົາພະອົງນີ້ ຈະຖືກໃຫ້ເປັນບຸດຂອງພະເຈົ້າ ຄືຄົນທັງຫຼາຍທີ່ເຊື່ອໃນນາມຊື່ພະອົງ. ໃຜກໍຕາມທີ່ຮັບເອົາພະເຢຊູ ຄືຜູ້ທີ່ເຊື່ອໃນນາມຊື່ພະເຢຊູນັ້ນ ຈະໄດ້ກັບຄືນກາຍເປັນບຸດຂອງພະເຈົ້າ. ອັນນີ້ຂໍ້ທຳອິດ ຂ້ານ້ອຍເຫັນວ່າຕົວນີ້ເນາະ ເຫັນວ່າພະເຢຊູນີ້ມາໃນໂລກນີ້ເພື່ອມາຮຽກຮ້ອງເອົາມະນຸດໃຫ້ກັບມາຫາພະອົງຄືນ. ມາເບິ່ງນຳຂ້ານ້ອຍຕົວນີ້ ຂ້ານ້ອຍ ພະເຢຊູມາໃນໂລກນີ້ມາເພື່ອຮຽກຮ້ອງມະນຸດໃຫ້ກັບຄືນຫາພະອົງ ຕາມໂຍຮັນບົດ 1 ຂໍ້ 10 ຮອດ 12 ເນາະ ມາເພື່ອຮຽກຮ້ອງໃຫ້ມະນຸດກັບມາຮັບເອົາພະອົງຄືນ. ອັນນີ້ຈຳເປັນແທ້ໆ ທີ່ຜູ້ໃດຢາກພົ້ນຈາກມານຊາຕານ ຕ້ອງມາຮັບເອົາພະເຢຊູຄືນ. ການຮັບເອົາພະເຢຊູຄືນ ຄືການມາເຊື່ອໃນນາມຊື່ພະເຢຊູ. ການເຊື່ອໃນນາມຊື່ພະເຢຊູ ຄືການຮ້ອງອອກວ່າພະເຢຊູຄຣິດ ອົງພະຜູ້ເປັນເຈົ້າ. ຖ້າຜູ້ໃດເວົ້າຢ່າງນີ້ ຜູ້ນັ້ນຈະໄດ້ພົ້ນຈາກບາບ, ພົ້ນຈາກມານຊາຕານ. ພະຄຳພີບອກຢ່າງນີ້ ເບິ່ງນຳຂ້ານ້ອຍ ຕາມໜັງສືໂຣມ ບັດນີ້ເອົາໂຣມບົດທີ 10 ເອົາຂໍ້ທີ 9 ຂໍ້ 8 ຂໍ້ 9 ກໍໄດ້. ແຕ່ວ່າຄວາມຊອບທຳນັ້ນວ່າຢ່າງໃດ? ກໍວ່າຖ້ອຍຄຳນັ້ນຢູ່ໃກ້ທ່ານ, ຢູ່ໃນປາກຂອງທ່ານ ແລະ ຢູ່ໃນໃຈຂອງທ່ານ, ຄືຄຳແຫ່ງຄວາມເຊື່ອທີ່ເຮົາທັງຫຼາຍປະກາດຢູ່ນັ້ນ ຄືວ່າ ຖ້າທ່ານຈະຮັບດ້ວຍປາກຂອງທ່ານວ່າ ພະເຢຊູຊົງເປັນອົງພະຜູ້ເປັນເຈົ້າ, ໝາຍຄວາມວ່າ ພະເຢຊູເປັນເຈົ້າຂອງຂ້ອຍ. ຮັບເອົາພະເຢຊູນີ້ ໝາຍຄວາມວ່າ ພະເຢຊູມາເປັນເຈົ້າຂອງຂ້ານ້ອຍ. ຮັບດ້ວຍປາກນີ້ຂອງທ່ານວ່າ ພະເຢຊູຄຣິດຊົງເປັນອົງພະເປັນເຈົ້າ. ຮັບດ້ວຍປາກວ່າພະເຢຊູເປັນເຈົ້າຂອງເຈົ້າ. ຖ້າເຈົ້າຮັບຢ່າງນີ້ ຖ້າເຈົ້າຮັບຢ່າງນີ້ ມານຊາຕານຈະອອກໄປຈາກເຈົ້າ. ຮັບດ້ວຍປາກວ່າພະເຢຊູເປັນເຈົ້າຂອງ, ພະເຢຊູເປັນເຈົ້າຂອງ. ຖ້າເຈົ້າຮັບຢ່າງນີ້ ເຈົ້າຈະໄດ້ພົ້ນ. ຄວາມຈຳເປັນທີ່ຈະຕ້ອງອ້າປາກຮັບວ່າພະເຢຊູເປັນເຈົ້າຂອງເຈົ້າ, ນັ້ນຄືການຮັບເອົາພະເຢຊູ. ພະເຢຊູມາໃນໂລກນີ້ເພື່ອມາຊ່ອຍມະນຸດ, ແຕ່ວ່າໜ້າທີ່ມະນຸດຈະຕ້ອງເຮັດກໍຄືຮັບເອົາພະເຢຊູ. ການຮັບເອົາພະເຢຊູນັ້ນກໍຄືການອ້າປາກ ເຊື່ອວ່າ ເຊື່ອໃນນາມຊື່ພະເຢຊູ ຮ້ອງນາມຊື່ພະເຢຊູ ຮ້ອງວ່າ ພະເຢຊູເປັນເຈົ້າຂອງຂ້ອຍ ພະເຢຊູເປັນອົງເປັນເຈົ້າ. ຖ້າເຈົ້າເວົ້າຢ່າງນີ້ເຈົ້າຈະພົ້ນ ຖ້າເຈົ້າເວົ້າຢ່າງນີ້ເຈົ້າຈະພົ້ນ ເພາະວ່າທຸກຄົນຜູ້ໃດຈະຮ້ອງອອກໃນນາມຊື່ພະເຢຊູນັ້ນ ກໍຈະພົ້ນ. ໜ້າທີ່ມະນຸດຕ້ອງທຳ ຄືຕ້ອງມາເຊື່ອໃນນາມຊື່ພະເຢຊູຄຣິດອົງພະເຈົ້າ ແລະ ຮ້ອງວ່າ ຮ້ອງຈາກປາກວ່າ ພະເຢຊູຊົງເປັນອົງເປັນເຈົ້າ. ນັ້ນຄືໜ້າທີ່ຈະຮັບເອົາພະເຢຊູຄືນ. ຖ້າເຈົ້າຮ້ອງຢ່າງນີ້ແລ້ວ ເຈົ້າຈະພົ້ນຈາກມານຊາຕານ ເພາະວ່າມານຊາຕານຄູ່ມື້ນີ້ມັນເປັນເຈົ້າຂອງມະນຸດ. ຖ້າເຈົ້າຢາກພົ້ນຈາກການທີ່ມານຊາຕານມັນເປັນເຈົ້າຂອງເຮົານັ້ນ ເຈົ້າຕ້ອງຮ້ອງຢ່າງນີ້. ຂ້ານ້ອຍເຄີຍແບ່ງປັນຫຼາຍໆເທື່ອ ເລື່ອງວ່າມານເປັນເຈົ້າຂອງມະນຸດນັ້ນ ແລະ ມື້ນີ້ຂ້ານ້ອຍຢາກໃຫ້ໄປເບິ່ງນຳກັນອີກໜ້ອຍໜຶ່ງ ແມ່ນແທ້ບໍ່? ຂ້ານ້ອຍຈະບໍ່ເວົ້າຍາວເນາະ ເວົ້າໜ້ອຍໜຶ່ງເນາະ. ໄປເບິ່ງນຳກັນໃນໜັງສືມັດທາຍ ບົດທີ 12 ຂໍ້ທີ 43 ຫາ 45. ເມື່ອຜີໂສໂຄກອອກມາຈາກຜູ້ໃດແລ້ວ, ມັນກໍທ່ອງທ່ຽວໄປໃນຖິ່ນກັນດານ ເພື່ອສະແຫວງຫາທີ່ຢຸດພັກ, ແຕ່ບໍ່ພົບເລີຍ. ແລ້ວມັນກໍກ່າວວ່າ, ຂ້າຈະກັບໄປຍັງເຮືອນຂອງຂ້າ ທີ່ຂ້າອອກມານັ້ນ. ມັນວ່າມະນຸດເຮົານີ້ນະ ເປັນເຮືອນຂອງມັນນີ້ນະ ທີ່ມັນອອກມານັ້ນນະ. ເມື່ອຜີໂສໂຄກອອກມາຈາກຜູ້ໃດແລ້ວ ແມ່ນບໍ່? ອອກມາຈາກຜູ້ໃດແລ້ວ ມັນກໍທ່ອງທ່ຽວໄປໃນຖິ່ນກັນດານເພື່ອຊອກຫາຈຸດພັກ, ແຕ່ມັນບໍ່ພົບ. ມັນຈຶ່ງເວົ້າວ່າ ຂ້າຈະກັບໄປຍັງເຮືອນ. ບັດນີ້ ເຮືອນນີ້ຜູ້ໃດນີ້? ມະນຸດຜູ້ໃດນີ້? ມະນຸດຄົນນີ້ນະ ອອກມາຈາກຜູ້ໃດແລ້ວ? ເຮືອນນີ້ແມ່ນມານຊາຕານນີ້ຖືວ່າມະນຸດເປັນເຮືອນຂອງມັນ, ເປັນທີ່ຢູ່ຂອງມັນ, ມັນເປັນເຈົ້າຂອງເຮືອນນີ້. ເມື່ອມັນມາເຖິງກໍເຫັນເຮືອນນັ້ນວ່າງ. ເປັນຫຍັງຈຶ່ງວ່າງ? ເພາະວ່າອັນນີ້ແມ່ນຄຣິສຕຽນເດີ, ຄຣິສຕຽນທີ່ຕອນມາເຊື່ອນະ, ມາຮັບເຊື່ອນັ້ນ, ອາຈານຈະຖາມວ່າ ເຈົ້າເຊື່ອບໍ່ວ່າພະເຢຊູຄຣິດເປັນພະເຈົ້າຂອງເຈົ້າ? ແລ້ວກໍຜູ້ທີ່ເຊື່ອກໍຕອບວ່າ ໂດຍ, ຂ້ານ້ອຍເຊື່ອວ່າພະເຢຊູເປັນພະເຈົ້າຂອງຂ້ານ້ອຍ. ເຮືອນເທົ່ານັ້ນ. ແລ້ວບັດອາຈານຖາມຕໍ່ໄປວ່າ ເຈົ້າເຊື່ອບໍ່ວ່າພະເຢຊູສິ້ນພະຊົນທີ່ໄມ້ກາງແຂນນັ້ນແທນບາບຂອງເຈົ້າ? ນັ້ນກໍຕອບ ໂດຍ. ທັນທີນັ້ນເອງ ເຮືອນຂອງເຂົາກໍກວາດຕົກແຕ່ງໄວ້. ແຕ່ວ່າບັນຫາທີ່ມີບັດນີ້ ໃນມື້ທຳອິດທີ່ເຂົາເຊື່ອນັ້ນ ເຂົາເກີດມານຊາຕານອອກໄປຈາກເຂົາແລ້ວ ມື້ນັ້ນນະ. ມານຊາຕານອອກໄປ. ເມື່ອຜີໂສໂຄກອອກມາຈາກຜູ້ໃດແລ້ວ ມັນກໍທ່ອງທ່ຽວໄປຖິ່ນກັນດານເພື່ອສະແຫວງຫາທີ່ຢຸດພັກ. ໃນຊ່ວງນີ້ ຄຣິສຕຽນທຸກຄົນທີ່ມາເຊື່ອນັ້ນ ຈະເກີດຄວາມຊື່ນຊົມຍິນດີ ເໝືອນກັບວ່າບໍ່ມີຫຍັງມາບັງຄັບຕົວເອງແລ້ວ, ເກີດຄວາມປີຕິຍິນດີ ຊື່ນຊົມຍິນດີ. ແຕ່ວ່າຫຼັງຈາກມື້ທີໜຶ່ງ ທີສອງ ທີສາມ ທີສີ່ນັ້ນ ໄປໂບດບັດນີ້, ເວລາໄປໂບດແລ້ວບໍ່ເຄີຍຮ້ອງຫາພະເຢຊູເລີຍ, ຮ້ອງຫາແຕ່ພະເຈົ້າ. ພວກເຮົາມາເຊື່ອພະເຈົ້າ, ອາຈານກໍບອກວ່າ ພວກເຮົາມາເຊື່ອພະເຈົ້າສາມພະພາກ, ເຮົາມາເຊື່ອໃນພະບິດາ, ພະບຸດ, ພະວິນຍານບໍລິສຸດ, ພະເຈົ້າຂອງເຮົາແມ່ນພະເຈົ້າຍາເວ. ເມື່ອຜູ້ທີ່ເຊື່ອໃໝ່ບັດນີ້ ໄດ້ຍິນອາຈານເວົ້າຈັ່ງໃດກໍເຮັດ ເວົ້າຕາມອາຈານ, ມາຫາພະເຈົ້າ, ມານະມັດສະການພະເຈົ້າ, ຂອບຄຸນພະເຈົ້າ, ຂໍພະເຈົ້າອວຍພອນ, ມີແຕ່ພະເຈົ້າ, ບໍ່ມີຄຳວ່າພະເຢຊູເລີຍ. ດັ່ງນັ້ນ ຖ້າເປັນຢ່າງນີ້ ເຮືອນກໍເລີຍວ່າງບັດນີ້, ເຮືອນກໍເລີຍວ່າງ. ບັນຫາທີ່ມີຕອນນີ້ເອງ ເຮືອນວ່າງ. ເປັນຫຍັງຈຶ່ງວ່າງ? ເພາະວ່າເຈົ້າບໍ່ໄດ້ຮ້ອງຫາພະເຢຊູ, ພະເຢຊູມາຢູ່ນຳເຈົ້າບໍ່ໄດ້. ເຈົ້າບໍ່ໄດ້ເອີ້ນວ່າ ພະເຢຊູເປັນເຈົ້າຂອງຂ້ານ້ອຍ, ເຈົ້າບໍ່ໄດ້ເອີ້ນຢ່າງນີ້. ພະເຢຊູເລີຍມາຢູ່ນຳເຈົ້າບໍ່ໄດ້, ເຮືອນເຈົ້າກໍເລີຍວ່າງບັດນີ້. ເຈົ້າຮ້ອງຫາພະເຈົ້າ, ບໍ່ມີຄຳສັນຍາຈະມາຢູ່ນຳເຈົ້າ. ເຈົ້າຮ້ອງຫາພະບິດາ, ພະບຸດ, ວິນຍານບໍລິສຸດ, ບໍ່ມີຄຳສັນຍາວ່າຈະມາຢູ່ນຳເຈົ້າ. ເຈົ້າຮ້ອງຫາວ່າພະເຈົ້າຍາເວເປັນພະເຈົ້າຂອງເຮົາ, ບໍ່ມີຄຳສັນຍາວ່າຈະມາຢູ່. ເພາະຫຍັງ? ມາເບິ່ງນຳຂ້ານ້ອຍ ຄຳສັນຍາໂຕນີ້ນະ ໃນໜັງສືມັດທາຍຄືເກົ່າ ບົດທີ 18 ຂໍ້ 20 ບັດນີ້ ເອົາຂໍ້ 20. ດ້ວຍວ່າມີສອງສາມຄົນປະຊຸມກັນທີ່ໃດໆໃນນາມຂອງເຮົາ, ເຮົາຈະຢູ່ທ່າມກາງເຂົາທີ່ນັ້ນ. ຄຳສັນຍານີ້ ຕ້ອງປະຊຸມກັນໃນນາມຂອງພະເຢຊູນີ້, ປະຊຸມກັນທີ່ໃດໆນີ້ ໃນນາມຂອງເຮົານີ້, ໃນນາມພະເຢຊູນີ້. ແຕ່ຄຣິສຕຽນຄູ່ມື້ນີ້ບໍ່ໄດ້ເຮັດຢ່າງນັ້ນ, ບໍ່ໄດ້ເຮັດໃນນາມພະເຢຊູ, ບໍ່ໄດ້ເຮັດໃນນາມພະເຢຊູນີ້. ຮ້ອງຫຍັງ? ຮ້ອງຫາພະເຈົ້າ, ພະເຈົ້າອວຍພອນ, ພວກເຮົາມາເຊື່ອ, ພວກເຮົາເຊື່ອໃນພະເຈົ້າສາມພະພາກ. ພະເຈົ້າຂອງເຮົາເປັນພະເຈົ້າຕຣີເອກາໂດພາບ, ພະເຈົ້າຂອງເຮົາແມ່ນພະເຈົ້າຢາເວ. ພະເຢຊູເລີຍວ່າຢູ່ນຳເຈົ້າບໍ່ໄດ້, ເພາະເຈົ້າບໍ່ຮ້ອງຫາພະອົງ. ພະອົງໃຫ້ເສລີພາບແກ່ເຈົ້າທີ່ຈະເອີ້ນຫາພະອົງຫຼືບໍ່? ບັດນີ້ບ່ອນອື່ນເດ້, ມາເບິ່ງອີກໃນໜັງສື 1 ໂກລິນໂທ ບົດ 5 ຂໍ້ 4 ບັດນີ້ ໃນນາມຂອງພະເຢຊູຄຣິດ ອົງພະຜູ້ເປັນເຈົ້າ, ເມື່ອທ່ານທັງຫຼາຍມາປະຊຸມກັນນີ້, ເມື່ອທ່ານທັງຫຼາຍມາປະຊຸມກັນນີ້ນະ ໃນນາມ ໄດ້ຮ້ອງອອກໃນຊື່ພະເຢຊູຄຣິດອົງພະເຈົ້ານີ້ນະ, ພະອົງນີ້ ພະເຢຊູຄຣິດກໍຢູ່ທີ່ນັ້ນນີ້ ພ້ອມດ້ວຍອຳນາດຂອງພະເຢຊູ ຢູ່ທີ່ນັ້ນໂລດ. ດັ່ງນັ້ນ ໜ້າທີ່ຂອງມະນຸດບັດນີ້ ໜ້າທີ່ຂອງຜູ້ທີ່ເຊື່ອຕ້ອງຮ້ອງອອກມາ. ຕ້ອງທຳຈັ່ງໃດ? ຕ້ອງຮ້ອງອອກມາແມ່ນບໍ່? ໜ້າທີ່ມະນຸດຕ້ອງທຳຢ່າງໃດ? ໃນການຮັບອະພິສູຕ້ອງຮ້ອງອອກມາບັດນີ້, ຮ້ອງວ່າ ພະເຢຊູຄຣິດ ອົງພະເປັນເຈົ້າ, ແລ້ວພະເຢຊູກໍຈະມາຢູ່. ແລະ ເມື່ອພະເຢຊູມາຢູ່ແລ້ວ ບັດນີ້ມີຫຍັງເກີດຂຶ້ນ? ເຮືອນເຈົ້າຈະບໍ່ວ່າງ, ເຮືອນເຈົ້າຈະບໍ່ວ່າງເດ້. ຖ້າພະເຢຊູມາຢູ່ ເຮືອນເຈົ້າຈະບໍ່ວ່າງ, ແຕ່ຖ້າພະເຢຊູບໍ່ມາຢູ່ນີ້ ເຮືອນຈະວ່າງບັດນີ້, ເຮືອນຈະວ່າງ. ຖ້າເຮືອນຈະວ່າງ ມີຫຍັງເກີດຂຶ້ນບັດນີ້? ຖ້າເຮືອນຈະວ່າງ ມີຫຍັງເກີດຂຶ້ນ? ຖ້າເຮືອນຈະວ່າງນີ້ ມັນຈຶ່ງໄປຮັບເອົາຜີອື່ນອີກເຈັດຜີ ຮ້າຍກວ່າມັນເອງ. ມັນ ພະຄຳພີເວົ້າໄດ໋ພີ່ນ້ອງ, ມັນໄປຮັບເອົາຜີອື່ນອີກເຈັດຜີ ຮ້າຍກວ່າມັນເອງ, ຮ້າຍກວ່າມັນເອງ, ແລ້ວກໍເຂົ້າໄປອາໄສໃນທີ່ນັ້ນ. ເຂົ້າໄປຢູ່ໃນຄົນນັ້ນມີເຈັດໂຕ, ແປດທັງຜີໂຕນັ້ນ ແປດໂຕ ດຽວນີ້ມີແປດໂຕ, ແປດໂຕ, ແປດໂຕທີ່ຜີເຂົ້າໄປຢູ່ໃນຜູ້ທີ່ເຊື່ອນັ້ນ, ເຂົ້າໄປຢູ່ໃນຄຣິສຕຽນນັ້ນ. ໃນທີ່ສຸດບັດນີ້ ພະເຢຊູວ່າ ຄົນນັ້ນ ມະນຸດຄົນນັ້ນທີ່ເປັນເຮືອນຂອງຜີນັ້ນ, ເຮືອນຜີແປດໂຕນັ້ນ ກໍຕົກທີ່ນັ່ງຮ້າຍກວ່າຕອນແລກ. ຕອນແລກມີຜີໂຕດຽວ, ບັດນີ້ມີຜີແປດໂຕ. ຄົນຊາດຊົ່ວກໍຈະເປັນຢ່າງນັ້ນ. ເປັນຫຍັງຈຶ່ງຊາດຊົ່ວ? ບໍ່ຟັງຄວາມ. ບໍ່ຟັງຄວາມຢ່າງໃດ? ພະຄຳພີບອກ ມາເບິ່ງນຳຂ້ານ້ອຍ. ຟັງຄວາມນັ້ນ ໃນໜັງສື 1 ໂຍຮັນ ບົດ 3 ຂໍ້ 23 ແລະ ນີ້ເປັນບັນຍັດຂອງພະອົງ ຄືໃຫ້ເຮົາທັງຫຼາຍເຊື່ອໃນນາມຊື່ຂອງພະເຢຊູຄຣິດ ອົງພະຜູ້ເປັນເຈົ້າ. ນີ້ບັນຍັດຂອງພະອົງນີ້ນະ ໃຫ້ເຮົາທັງຫຼາຍນີ້ເຊື່ອນີ້ ໃນນາມຊື່ພະເຢຊູຄຣິດນີ້ ໃຫ້ເຮົາທັງຫຼາຍເຊື່ອໃນນາມຊື່ພະເຢຊູຄຣິດ. ແຕ່ທ່ານບໍ່ເຮັດແບບຊັ້ນ, ທ່ານບອກເຮົາເຊື່ອພະເຈົ້າ, ພະເຈົ້າຂອງເຮົາແມ່ນພະເຈົ້າສາມພະພາກ, ພວກເຮົາເຊື່ອໃນພະເຈົ້າສາມພະພາກ, ພວກເຮົາເຊື່ອໃນພະເຈົ້າຕຣີເອການຸພາບ, ພະເຈົ້າຂອງເຮົາແມ່ນພະເຈົ້າຢາເວ. ເຈົ້າເລີຍເປັນລູກບໍ່ຟັງຄວາມ, ເປັນລູກບໍ່ຟັງຄວາມແລ້ວ ເຮືອນເຈົ້າກໍເລີຍວ່າງ, ວ່າງ ຜີກໍເລີຍມາຢູ່ນຳເຈົ້າ. ນັ້ນໜ້າທີ່ເຈົ້າ ຖ້າຢາກພົ້ນຈາກອຳນາດຂອງມານຊາຕານ, ຢາກພົ້ນຈາກຜີໂສໂຄກ, ຢາກພົ້ນຈາກຄວາມຊົ່ວຊ້າຕ່າງໆ ທີ່ມານຊາຕານເອົາມາໃສ່ເຈົ້ານັ້ນ, ເຈົ້າຕ້ອງມາຍອມຮັບເອົາພະເຢຊູມາຢູ່ນຳເຈົ້າ ໃນຖານະເປັນເຈົ້າຂອງເຈົ້າ ແລະ ຜີຈະອອກໄປຈາກເຈົ້າ. ອັນທີໜຶ່ງນະ, ອັນທີໜຶ່ງ ຕ້ອງເຮັດຢ່າງນີ້. ອັນທີສອງເດ້, ຖ້າເຮັດຢ່າງນີ້ແລ້ວມີຫຍັງເກີດຂຶ້ນ? ມາເບິ່ງອັນທີສອງນຳຂ້ານ້ອຍ. ເພື່ອມາທຳລາຍກິດຈະການຂອງມານເສຍ. ອັນທີສອງ ເພື່ອມາທຳລາຍກິດຈະການຂອງມານຊາຕານເສຍ. ໃນໜັງສື 1 ຍອນ ບົດ 3 ຂໍ້ 8 ໄປ. ອັນທີສອງນີ້ ເພື່ອມາທຳລາຍກິດຈະການຂອງມານຊາຕານ. ມາເບິ່ງນຳຂ້ານ້ອຍ ໃນໜັງສື 1 ໂຍຮັນ ບົດ 3 ຂໍ້ 8 ບາດນີ້ ຜູ້ທີ່ກະທຳບາບກໍມາຈາກມານຊາຕານ, ເພາະວ່າມານຊາຕານໄດ້ກະທຳບາບຕັ້ງແຕ່ເລີ່ມແລກ. ພະບຸດຂອງພະເຈົ້າໄດ້ສະເດັດມາປາກົດກໍເພາະເຫດນີ້ ຄືເພື່ອຊົງທຳລາຍກິດຈະການຂອງມານເສຍ. ນີ້ຄືໜ້າທີ່ພະເຢຊູມາໃນໂລກນີ້. ພະອົງມາເພື່ອທຳລາຍງານຂອງມານຊາຕານນີ້. ປາກົດກໍເພາະເຫດນີ້ນີ້ ເພື່ອທຳລາຍງານຂອງມານຊາຕານ. ງານຂອງມານຊາຕານແມ່ນຫຍັງ? ບັດນີ້ງານຂອງມານຊາຕານນັ້ນ ມາເບິ່ງນຳຂ້ານ້ອຍ. ງານຂອງມານຊາຕານແມ່ນຫຍັງ? ໃນໜັງສື 2 ຕີໂມທຽວ ບົດ 2 ຂໍ້ທີ 25 26 ກໍໄດ້. ໃນຂໍ້ 25 ນີ້ ມານຊາຕານລໍ້ລວງມະນຸດບໍ່ໃຫ້ຮູ້ວ່າແມ່ນມານຊາຕານ. ຄວາມຈິງແລ້ວ ແທ້ໆແລ້ວ ແມ່ນມານຊາຕານເປັນຜູ້ເອົາບາບມາໃສ່ມະນຸດ. ເຮົາເວົ້າເມື່ອກີ້ນີ້ແມ່ນບໍ່? ຜູ້ທີ່ທຳບາບກໍມາຈາກມານຊາຕານ. ແຕ່ມານຊາຕານມັນປິດບັງຕົວນີ້ ມັນບໍ່ໃຫ້ມະນຸດຮູ້ ດ້ວຍຄວາມອ່ອນສຸພາບ. ບັດນີ້ ຜູ້ທີ່ເຊື່ອ ຜູ້ຈະໄປສອນກັນນີ້ ຈົ່ງສອນຄົນເຫຼົ່ານັ້ນທີ່ຕໍ່ສູ້ກັບຕົວເອງ. ໝາຍຄວາມວ່າຕໍ່ສູ້ຕົວເອງ ຕໍ່ສູ້ກັນແລະກັນນີ້. In meekness instructing those that oppose themselves. Oppose themselves ໝາຍຄວາມວ່າຈັ່ງໃດ? Oppose themselves ນີ້ ໝາຍຄວາມວ່າຕໍ່ຕ້ານກັນແລະກັນ ຕໍ່ສູ້ກັນແລະກັນ ຊີ້ໜ້າເວົ້າກັນແລະກັນ. ເຈົ້າຊົ່ວ ເຈົ້າບໍ່ດີ ເຈົ້າເຮັດບໍ່ດີ ເຈົ້າເຮັດຊົ່ວ ເຈົ້າເຮັດບາບ ເຈົ້າເຮັດຜິດ. ມະນຸດນີ້ຊີ້ໜ້າກັນແລະກັນ ແລະ ຖ້າຕົວເອງເຮັດຜິດກໍເສຍໃຈ ເສຍອົກເສຍໃຈ ຮ້ອງໄຫ້ວ່າຕົວເອງເຮັດຜິດແລ້ວ ເຮັດບາບແລ້ວເນາະ. ບັດນີ້ ແຕ່ຄວາມຈິງແລ້ວແມ່ນຫຍັງບັດນີ້? ໃຫ້ທີ່ເຂົາ ພວກທີ່ຕໍ່ສູ້ຕົວເອງ ຕໍ່ຕ້ານຕົວເອງນະ ຖ້າພະເຈົ້າຊົງອາດໂຜດໃຫ້ເຂົາກັບໃຈໃໝ່ ມາຮັບຄວາມເປັນຈິງນີ້ ມາຮັບຄວາມເປັນຈິງນີ້. The acknowledge of the truth. Acknowledge ມາຮູ້ ມາເຫັນຄວາມຈິງໆແລ້ວແມ່ນຫຍັງ? ຄວາມຈິງໆແລ້ວຄືຫຍັງ? ມາເຖິງຄວາມຈິງນະ ຄວາມຈິງແລ້ວຄືຫຍັງ? ຄວາມຈິງແລ້ວ ແລະ ເຂົາອາດຫຼຸດພົ້ນບ່ວງຂອງມານຊາຕານ ຜູ້ຊຶ່ງດັກຈັບເຂົາໄວ້ ໃຫ້ທຳຄວາມປະສົງຂອງມັນ. ດຽວນີ້ນີ້ ມານຊາຕານເປັນຜູ້ເອົາບາບມາໃສ່ມະນຸດ ໃຫ້ມະນຸດທຳ ບໍ່ວ່າການກິນເຫຼົ້າເມົາຢາບໍ ການຫຼິ້ນແສ້ພານສາວບໍ ການວິວາດຜິດຖຽງກັນບໍ ການອິດສາບັງບຽດຄຽດແຄ້ນຊິງກັນບໍ ການຊົ່ວຊ້າຕ່າງໆນີ້ ແມ່ນມານຊາຕານໝົດ ເອົາມາໃສ່ມະນຸດ ໃຫ້ມະນຸດທຳ ແລະ ມະນຸດບໍ່ຮູ້ຈັກຕົວເອງວ່າແມ່ນ ອັນນີ້ແມ່ນມານຊາຕານເອົາມາບັງຄັບໃຫ້ມະນຸດທຳ. ກໍເລີຍຕິກັບຕົວເອງ ຕີຕົວເອງ ແລະ ຊີ້ໜ້າກັນແລະກັນ. ແທ້ຈິງແລ້ວແມ່ນມານຊາຕານເອົາບາບມາບັງຄັບໃຫ້ມະນຸດທຳ ເພາະມານຢູ່ໃນມະນຸດ. ຢູ່ໃນມະນຸດ ເມື່ອກີ້ເຮົາເບິ່ງແລ້ວ ຕອນທຳອິດຫັ້ນນະ ມັນເຂົ້າມາຢູ່ໃນມະນຸດ ມັນເອີ້ນວ່າມະນຸດເປັນທີ່ຢູ່ຂອງມັນ ນັ້ນມັນກໍເລີຍທຳທຸກຢ່າງຕາມທີ່ມັນຕ້ອງການທຳ ທຳໃຫ້ມະນຸດໄປກິນເຫຼົ້າເມົາຢາບໍ ຫຼິ້ນແສ້ພານສາວບໍ ເຮັດບໍ່ຈົບບໍ່ດີຕ່າງໆນານາ ຂີ້ລັກຂີ້ສົກບໍ ມັນເຮັດທຸກຢ່າງ ແມ່ນມານຊາຕານເຮັດ. ບັດນີ້ພະເຢຊູມາທຳລາຍກິດຈະການຂອງມານນີ້ ມາທຳລາຍຢ່າງໃດ? ກໍຄືຕອນທີແລກນັ້ນ ພະອົງຕ້ອງໄປຢູ່ໃນມະນຸດ ມະນຸດຕ້ອງຮັບເອົາພະອົງ ໂດຍການຮັບວ່າພະເຢຊູເປັນເຈົ້າຂອງເຂົາ. ເມື່ອເຂົາຮັບຢ່າງນີ້ ພະເຢຊູຈະເຂົ້າໄປຢູ່ໃນເຂົາ ແລະ ພະອົງຈະຂັບໄລ່ມານຊາຕານອອກໄປຈາກເຂົາ. ແລະ ແທ້ຈິງມານຊາຕານຢ້ານພະເຢຊູ ເພາະພະເຢຊູເປັນພະເຈົ້າຜູ້ສູງສຸດ ເປັນຜູ້ສ້າງມະນຸດ ແລະ ມານຊາຕານນີ້ແທ້ຈິງແລ້ວເມື່ອກ່ອນນັ້ນ ເຂົາເປັນທູດສະຫວັນທີ່ສ້າງຂຶ້ນມາເພື່ອໃຫ້ມາສັນລະເສີນຍົກຍ້ອງພະເຢຊູ, ແຕ່ເຂົາເຈົ້າມາສ້າງຄວາມເຍີ້ຍິ່ງຈອງຫອງ ແລະ ຢາກໃຫຍ່ ເປັນຢາກໃຫຍ່ເທົ່າທຽມກັບພະເຢຊູ ເຂົາເລີຍຖືກໄລ່ອອກມາຈາກສະຫວັນ ແລະ ຫຼັງຈາກນັ້ນແລ້ວ ມັນກໍເລີຍກາຍເປັນມານຊາຕານ ກໍເບິ່ງນີ້ ມາລໍ້ລວງມະນຸດ ນັ້ນ. ດັ່ງນັ້ນ ພະເຢຊູມາຊ່ອຍມະນຸດ ບັດນີ້ ຕ້ອງມາຂັບໄລ່ມານຊາຕານອອກໄປຈາກມະນຸດ ບັດນີ້ ທີ່ມານຊາຕານມາລໍ້ລວງໃຫ້ມະນຸດທຳບາບນັ້ນ ພະເຢຊູຂັບໄລ່ມັນອອກໄປ ແລະ ພະອົງມາຢູ່ໃນມະນຸດແທນ ບັດນີ້. ນີ້ຄືພະເຢຊູມາເພື່ອມາທຳລາຍກິດຈະການຂອງມານຊາຕານ ອັນທີສອງເນາະ ເພື່ອມາທຳລາຍກິດຈະການຂອງມານຊາຕານ. ອັນທີສອງນີ້ ເພື່ອມາທຳລາຍກິດຈະການຂອງມານຊາຕານ ຄືພະເຢຊູຕ້ອງເຂົ້າໄປຢູ່ໃນມະນຸດ ແລະ ມາປົກປ້ອງມະນຸດໄວ້ ບໍ່ໃຫ້ມານຊາຕານເອົາບາບມາໃສ່ມະນຸດອີກຕໍ່ໄປໄດ້. ນີ້ໜ້າທີ່ພະເຢຊູບັດນີ້. ຖ້າຜູ້ໃດຮັບເອົາພະເຢຊູ ໂດຍການຮ້ອງວ່າ ພະເຢຊູຄຣິດເປັນເຈົ້າຂອງຂ້ານ້ອຍ ຄືພະເຢຊູຄຣິດອົງພະຜູ້ເປັນເຈົ້າ. ຖ້າຮ້ອງຢ່າງນີ້ ບັດນີ້ ມານຊາຕານຈະບໍ່ສາມາດເອົາບາບມາໃສ່ມະນຸດໄດ້. ມານຊາຕານບໍ່ສາມາດມາລົບກວນຜູ້ນັ້ນໄດ້. ມານຊາຕານບໍ່ສາມາດທີ່ຈະມາທຳໃຫ້ຜູ້ນັ້ນລົ້ມລົງໃນບາບໄດ້ອີກຕໍ່ໄປ ເພາະວ່າພະເຢຊູຮັກສາຄົນນັ້ນ. ໂອ້ ລ້ຳເລີດຫຼາຍພີ່ນ້ອງ. ນີ້ຄືການທີ່ພະເຈົ້າຜູ້ສູງສຸດມາຫາມະນຸດ ເພື່ອມາຊ່ອຍມະນຸດ. ໜ້າທີ່ມະນຸດຕ້ອງທຳຄືຮັບເອົາພະອົງເຂົ້າໄປຢູ່ໃນເຂົາ ເພື່ອໃຫ້ພະອົງມາທຳລາຍກິດຈະການຂອງມານຊາຕານນັ້ນອອກຈາກເຂົາ. ອາແມນເນາະ. ອັນທີສອງນີ້ ອັນທີສາມເດ້ ພະເຢຊູບອກວ່າເພື່ອນຳເອົາຊີວິດນິລັນດອນມາໃຫ້ມະນຸດ. ບັດນີ້ ອັນທີສາມ ໃນໜັງສືຫຍັງ? ເອົາໄປເອົາໃນໜັງສື ຂ້ານ້ອຍກໍຈົດໄວ້ຢູ່ເດຢູ່ ໃນໜັງສືໂຍຮັນບົດ 10 ຂໍ້ 10 ບັດນີ້ເນາະ ໂຍຮັນບົດ 10 ຂໍ້ 10 ໂຍຮັນບົດ 10 ຂໍ້ 10 ຂະໂມຍນັ້ນຍ່ອມມາເພື່ອລັກ ຂ້າ ທຳລາຍ. ເຮົາໄດ້ມາເພື່ອເຂົາທັງຫຼາຍຈະໄດ້ຊີວິດ ແລະ ຈະໄດ້ຢ່າງຄົບບໍລິບູນ. ຂ້ານ້ອຍເວົ້າສຸດແລ້ວ ຂ້ານ້ອຍກໍເວົ້າແລ້ວ. ແຕ່ວ່າຄວາມຈິງແລ້ວເດ້ ຄວາມຈິງວ່າມາໝາຍຄວາມວ່າຈັ່ງໃດ? ມານີ້ The thief The thief ນີ້ ຂະໂມຍນີ້ ມາໃນຄວາມເປັນຈິງນີ້ ຄຳວ່າມານີ້ນະ ແມ່ນໄປເບິ່ງໃນກຣີກເນາະ ໃນກຣີກ 2064 ເນາະ ໃນພາສາກຣີກເນາະ erchomai ມີຄວາມໝາຍວ່າ ມາ go, arrive, arrive, brought, came, come, come ຄວາມໝາຍຂອງຄຳວ່າ erchomai ນີ້ ຫຼືວ່າ come ນະ. ແຕ່ວ່າມີຄຳໜຶ່ງນີ້ ຂ້ານ້ອຍເຫັນວ່າຈຳເປັນຕ້ອງເຫັນ ຄືຄຳວ່າ enter enter ຂ້ານ້ອຍເຫັນວ່າຖືກຕ້ອງຕົວນີ້ທີ່ສຸດເລີຍ ຄຳວ່າ enter ນີ້ enter ນີ້ໝາຍຄວາມວ່າເຂົ້າໄປຢູ່ໃນ ເຂົ້າມາໃນ enter ພາສາອັງກິດຄຳວ່າ enter ນີ້ແມ່ນເຂົ້າໄປຢູ່ໃນ ເຂົ້າມາໃນ. ມາເບິ່ງນຳຂ້ານ້ອຍດູ ຄຳວ່າ enter ນີ້ແປວ່າຈັ່ງໃດ? ມາເອົາ define ເນາະ ຄຳວ່າ enter ເນາະ enter ນີ້ເຂົ້າໄປຢູ່ໃນນີ້ ເຂົ້າ ເຂົ້າຮ່ວມ ເຂົ້າມາ ເລີ່ມ. ບໍ່ຮູ້ວ່າພີ່ນ້ອງເຫັນບໍ່? ຂ້ານ້ອຍຊິເຮັດໃຫ້ໃຫຍ່ໆຂຶ້ນມາ. ພາສາໄທຄຳວ່າ enter ຄຳວ່າ enter ນີ້ແມ່ນເຂົ້າໄປໃນນີ້ ລວມເປັນສະມາຊິກ ລົງທະບຽນ ສະໝັກເຂົ້າເປັນ ຍື່ນຂໍ້ສະເໜີ ເຂົ້າຮ່ວມ ເຂົ້າມາ. ສະແດງວ່າມານເຂົ້າໄປໃນມະນຸດ ບັດນີ້ນະ. ເອົາຕົວນີ້ໃສ່ສິ່ງງາມກ່ອນ ຂ້ານ້ອຍວ່າ ມານເຂົ້າໄປໃນ ບັດນີ້ ມານເຂົ້າໄປໃນມະນຸດ ເພື່ອລັກ ເພື່ອຂ້າ ທຳລາຍ. ນີ້ໜ້າທີ່ຂອງມານຊາຕານ. ມັນມາລັກ ມາລັກຈັ່ງໃດ? ມາລັກເອົາມະນຸດໄປຈາກພະເຢຊູ ມາຂ້າເດ້ ມາຂ້າຊີວິດນິລັນດອນ. ມາລັກ ມາຂ້າ ມາທຳລາຍເດ້ ທຳລາຍຄວາມສະຫງົບສຸກ ທຳລາຍຮ່າງກາຍ ທຳລາຍໃຫ້ເກີດມີພະຍາດໂລຄາ ໃຫ້ເກີດເປັນຕຸ່ມເປັນຕໍ ບໍ່ໃຫ້ເກີດຄວາມເຈັບຄວາມໄຂ້ໄດ້ປ່ວຍນີ້ ແມ່ນມານທຳລາຍເລື່ອງນີ້ ມັນມາທຳລາຍຮ່າງກາຍມະນຸດ. ພີ່ນ້ອງສັງເກດເຫັນວ່າຜູ້ໃດເປັນບ້ານະ ເຂົາຊິບໍ່ອາບນ້ຳ ເຫັນບໍ່? ຜີບ້າ ຜີບ້າ ເຂົາຊິບໍ່ມັກອາບນ້ຳ ແລ້ວເຂົາກໍຊິໄປນອນຕາກເກືອຍຸງ ໄປນອນຢູ່ປ່າຢູ່ດົງ ໄປຍຸງລີ້ນກິນຫຍັງ ແປວ່າມານມາທຳລາຍມະນຸດ. ນີ້ຄືໜ້າທີ່ຂອງມານ. ນັ້ນພະເຢຊູມານີ້ ເພື່ອມາເອົາຊີວິດນິລັນດອນໃຫ້ມະນຸດ ທີ່ມານເອົາ ມານມາຂ້າແລ້ວຫັ້ນນະ. ພະເຢຊູມານີ້ເພື່ອເອົາຊີວິດນິລັນດອນໃຫ້ມະນຸດ. ນັ້ນເຂົ້າໄປໃນນີ້ຖືກຕ້ອງກວ່າເນາະ. ເຮົາໄດ້ມາເຂົ້າໄປໃນເນາະ. ມາເບິ່ງນຳຂ້ານ້ອຍ ບັດນີ້ກັບມາຄືນ ບັດນີ້ກັບມາຄືນ ເອົາເລື່ອງນີ້ມາ. ມານເຂົ້າໄປໃນມະນຸດ ມານເຂົ້າໄປໃນມະນຸດ. ເຮົາຈະເອົາຕົວນີ້ໄດ້ບັດນີ້ພີ່ນ້ອງ. ຂະໂມຍນີ້ ຄວາມມັນຂະໂມຍມາຈາກພະເຢຊູເດ້. ຂະໂມຍນັ້ນເຂົ້າໄປໃນບັດນີ້ ຍ່ອມມາບໍ່ແມ່ນບັດນີ້ ເຂົ້າໄປໃນ. ເຮົາເບິ່ງແລ້ວເມື່ອກີ້ແມ່ນບໍ່? ເຂົ້າໄປໃນ ເພື່ອຈະລັກຈະຂ້າທຳລາຍ. ພະເຢຊູມາບັດນີ້ ມານີ້ແມ່ນເຂົ້າໄປໃນຄືກັນ ບາດນີ້ໄດ້ມານີ້ ເຂົ້າໄປໃນ ເຂົ້າໄປໃນມະນຸດ ເພື່ອເຂົາຈະໄດ້ຊີວິດນິລັນດອນ. ຖ້າພະເຢຊູບໍ່ເຂົ້າໄປໃນມະນຸດນີ້ ມະນຸດຈະບໍ່ມີຊີວິດນິລັນດອນ. ເພາະວ່າພະຄຳພີບອກຢ່າງນີ້ ບອກຢູ່ໃສ? ບອກຢູ່ໃສ? ເບິ່ງນຳຂ້ານ້ອຍດູ ບອກຢູ່ໃສ? ບອກຢູ່ໃນໜັງສື 1 ໂຍຮັນ ບົດ 5 ເອົາຂໍ້ 11 12 ໄປ. ແລະ ພະຍານຫຼັກຖານນັ້ນຄືວ່າ ພະເຈົ້າໄດ້ຊົງໂປດປະທານຊີວິດນິລັນດອນແກ່ເຮົາທັງຫຼາຍ ແລະ ຊີວິດນີ້ມີຢູ່ໃນພະບຸດຂອງພະອົງ ຄືຜູ້ທີ່ພະເຈົ້າມາຮັບສະພາບເປັນເນື້ອໜັງນັ້ນ. ຜູ້ທີ່ມີພະບຸດນີ້ກໍມີຊີວິດ, ຜູ້ທີ່ບໍ່ມີພະບຸດກໍບໍ່ມີຊີວິດ. ໝາຍຄວາມວ່າມີຄືເຈົ້າ, ຄຳວ່າມີນີ້ຄືເຈົ້າຮັບເອົາພະເຢຊູເຂົ້າໄປຢູ່ໃນເຈົ້າ. ເຊື່ອໃນນາມຊື່ພະເຢຊູ ຄືການຮ້ອງອອກວ່າພະເຢຊູເປັນເຈົ້າຂອງເຈົ້າ, ພະເຢຊູຈະເຂົ້າໄປຢູ່ໃນເຈົ້າ ແລະ ເມື່ອພະເຢຊູຢູ່ໃນເຈົ້າ, ເຈົ້າຈະມີຊີວິດນິລັນດອນ. ຂໍ້ຄວາມເຫຼົ່ານີ້ຂ້າພະເຈົ້າໄດ້ຂຽນມາເຖິງທ່ານທັງຫຼາຍທີ່ເຊື່ອໃນພະນາມຂອງພະບຸດຂອງພະເຈົ້າ, ຄືເຊື່ອໃນພະນາມຊື່ພະເຢຊູຄຣິດພະຜູ້ເປັນເຈົ້ານັ້ນ, ເພື່ອທ່ານທັງຫຼາຍຈະໄດ້ຮູ້ວ່າທ່ານມີຊີວິດນິລັນດອນ. ນີ້ຄືສິ່ງທີ່ຖ້າເຈົ້າເຊື່ອ, ຖ້າເຈົ້າເຊື່ອໃນນາມຊື່ພະເຢຊູນີ້ນະ, ເຊື່ອໃນນາມຊື່ນີ້, ໃນນາມຊື່ພະເຢຊູນີ້ນະ, ທ່ານຈະຮູ້, ທ່ານຈະມີຊີວິດນິລັນດອນ ແລະ ເພື່ອທ່ານຈະໄດ້ສືບຕໍ່ເຊື່ອໃນນາມຊື່ພະເຢຊູຄຣິດພະຜູ້ເປັນເຈົ້າ. ນັ້ນ ການເຊື່ອໃນນາມຊື່ພະເຢຊູຄຣິດທຳໃຫ້ເຈົ້າມີຊີວິດນິລັນດອນ. ໝາຍຄວາມວ່າເວລາເຈົ້າເອີ້ນວ່າພະເຢຊູຄຣິດອົງພະຜູ້ເປັນເຈົ້າ, ພະເຢຊູເຂົ້າໄປຢູ່ໃນເຈົ້າ. ເມື່ອພະເຢຊູເຂົ້າໄປຢູ່ໃນເຈົ້າແລ້ວ, ເຈົ້າມີຊີວິດນິລັນດອນ, ເຈົ້າໄດ້ເກີດໃໝ່. ອາແມນເນາະ. ອັນທີສາມນີ້ ຂ້ານ້ອຍເວົ້າໄປແລ້ວເນາະ, ອັນທີສາມເນາະ. ມາເບິ່ງອີກດູ ແມ່ນຫຍັງຕໍ່ໄປ? ອັນທີສາມ ເພື່ອນຳຊີວິດມາໃຫ້ມະນຸດ, ເພື່ອມາບອກຄວາມຈິງແກ່ມະນຸດ. ຂ້ານ້ອຍຄິດວ່າຈະເປັນການສຶກສາຂໍ້ສຸດທ້າຍ, ອາດຈະເບິ່ງກ່ອນ. ເພື່ອມາບອກຄວາມຈິງແກ່ມະນຸດ ໝາຍຄວາມວ່າຈັ່ງໃດ? ມາບອກຄວາມຈິງແກ່ມະນຸດ. ຂໍ້ທີສີ່ນີ້ ເພື່ອມາບອກຄວາມຈິງແກ່ມະນຸດ, ເພື່ອມາປະທານຄວາມເຂົ້າໃຈໃຫ້ມະນຸດຮູ້ຈັກພະເຈົ້າຜູ້ທ່ຽງແທ້ວ່າແມ່ນພະເຢຊູນີ້ ຜູ້ເປັນພະເຈົ້າໃນສະພາບເປັນວິນຍານທີ່ມາຮັບສະພາບເປັນມະນຸດ, ເພື່ອມາບອກຄວາມຈິງແກ່ມະນຸດ. ພະເຢຊູເວົ້າເອງໃນໃສ? ໄປເບິ່ງໃນໜັງສືໂຍຮັນບົດ 18 ຂໍ້ 37 ມາເບິ່ງນຳຂ້ານ້ອຍ. ເອົາຈາກໂຍຮັນບົດ 18 ຂໍ້ 37. ປີລາດຈຶ່ງທູນຖາມພະອົງວ່າ, ຖ້າເຊັ່ນນັ້ນທ່ານເປັນກະສັດຫຼື? ພະເຢຊູຕອບລາວວ່າ, ທ່ານເວົ້າວ່າເຮົາເປັນກະສັດ, ເພາະເຫດນີ້ເຮົາຈຶ່ງເກີດມາ ແລະ ເຂົ້າມາໃນໂລກ. ນີ້ ພະເຢຊູເວົ້າເອງນີ້, ພະອົງເກີດມາ ແລະ ເຂົ້າມາໃນໂລກນີ້ ເພື່ອເຮົາຈະເປັນພະຍານເຖິງຄວາມຈິງ. ຄົນທັງຫຼາຍເຊິ່ງເປັນຂອງຄວາມຈິງເດ້, ບໍ່ແມ່ນຢູ່ຝ່າຍເດ້, ເປັນຂອງຄວາມຈິງ, ຍ່ອມໄດ້ຍິນສຽງເຮົາເດ້ ພີ່ນ້ອງ. ພາສາອັງກິດຈະເຫັນພາບວ່າ Thou say that I am a king. To this end was I born. ມາເຖິງຈຸດນີ້ແຫຼະ ຂ້ອຍເກີດມາ. And for this cause came I come into the world. ຍ້ອນເຫດນີ້ຂ້ອຍຈຶ່ງເຂົ້າມາໃນໂລກ. That I should bear witness unto the truth. ຂ້ອຍຈະເປັນພະຍານເຖິງຄວາມຈິງ. Everyone ທຸກໆຄົນນີ້ that is of the truth hear my voice. ຜູ້ທີ່ເປັນຂອງຄວາມຈິງຈະໄດ້ຍິນສຽງນີ້ hear ນີ້ ໄດ້ຍິນສຽງຂ້ອຍນີ້ ໄດ້ຍິນສຽງຄວາມຈິງນີ້. ຜູ້ທີ່ເປັນຂອງຄວາມຈິງຈະໄດ້ຍິນສຽງຂ້ອຍ. ໃຜກໍຕາມທີ່ເປັນຂອງພະເຢຊູຈະເຂົ້າໃຈສິ່ງທີ່ຂ້ານ້ອຍແບ່ງປັນນີ້ ເປັນຂອງພະເຢຊູ. ພະເຢຊູບອກຄວາມຈິງ, ບອກຢ່າງໃດຄວາມຈິງນັ້ນ? ບອກຢ່າງໃດ? ນີ້ຄືບັນຫາທີ່ມີຫຼາຍຄົນບໍ່ເຂົ້າໃຈເລື່ອງນີ້. ພະອົງມາເປັນ ມາບອກຄວາມຈິງ, ຄວາມຈິງນັ້ນແມ່ນຫຍັງ? ເພາະວ່າດຽວນີ້ນີ້ ໃນໂລກເຮົາບໍ່ມີຄວາມຈິງ, ເພາະວ່າມານຊາຕານ ມັນອ້າງວ່າເປັນພະເຈົ້າຂອງໂລກນີ້. ມາເບິ່ງນຳຂ້ານ້ອຍດູ, ຂ້ານ້ອຍຊິນຳສອງບ່ອນມາໃຫ້ເບິ່ງ. ບ່ອນໜຶ່ງໃນໜັງສື 2 ໂກລິນ ບົດ 4 ຂໍ້ 4. In whom the God ຄົນເຫຼົ່ານັ້ນ ຄົນເຫຼົ່ານັ້ນ ຄົນເຫຼົ່ານັ້ນທີ່ບໍ່ເຊື່ອນີ້ God ນີ້ God ນີ້ God ນີ້ແມ່ນພະເຈົ້ານີ້ ພະເຈົ້າ ພະເຈົ້າຂອງໂລກນີ້ນີ້. ດຽວນີ້ມານຊາຕານມັນອ້າງວ່າມັນເປັນພະເຈົ້າຂອງໂລກນີ້ The God of this world ນີ້ had blind the mind of them ນີ້ ໄດ້ທຳໃຫ້ mind ຂອງເຂົາບອດ ເພື່ອບໍ່ໃຫ້ເຊື່ອໃນພະເຢຊູ. ດຽວນີ້ມານຊາຕານນີ້ທຳໃຫ້ມະນຸດ ຈິດໃຈມະນຸດບອດ ມືດບອດ ບໍ່ໃຫ້ເຊື່ອໃນພະເຢຊູ ວ່າພະເຢຊູເປັນພະເຈົ້າ who is the image of God ວ່າພະເຢຊູນີ້ເປັນພະເຈົ້າທີ່ມາເປັນເນື້ອໜັງ, ພະເຢຊູເປັນພະເຈົ້າຜູ້ທ່ຽງແທ້ນີ້ ມານຊາຕານປິດບັງບໍ່ໃຫ້ຮູ້. ມັນປະກາດວ່າມັນເປັນພະເຈົ້າ, ມານຊາຕານນັ້ນ ມັນປະກາດວ່າມັນເປັນພະເຈົ້າ. ມາເບິ່ງນຳຂ້ານ້ອຍ ໃນໜັງສື 2 ເທສະໂລນິກ ບົດ 2 ຂໍ້ 4 ຜູ້ກີດກັ້ນຂັດຂວາງ ແລະ ຍົກຕົວຂຶ້ນຕໍ່ສູ້ທຸກຢ່າງທີ່ໄດ້ຊື່ວ່າເປັນພະເຈົ້າ ຫຼື ທຸກສິ່ງທີ່ເຂົາໄຫວ້ນະມັດສະການ, ແລ້ວມັນກໍມານັ່ງໃນວິຫານຂອງພະເຈົ້າ ເໝືອນຢ່າງພະເຈົ້າ, ປະກາດຕົວວ່າເປັນພະເຈົ້າ. ຄຳວ່າວິຫານຂອງພະເຈົ້ານີ້ແມ່ນຫຍັງ? ດຽວນີ້ຊາຕານມັນມານັ່ງແລ້ວນີ້, ມານັ່ງໃນວິຫານຂອງພະເຈົ້ານີ້. ອັນທີໜຶ່ງນີ້ ມານັ່ງນະ ອັນທີໜຶ່ງນີ້. ອັນສອງເດ້ ເໝືອນຢ່າງພະເຈົ້າ, ອັນສອງນີ້ ເໝືອນຢ່າງພະເຈົ້າ ອັນທີສອງ. ອັນທີສາມເດ້ ປະກາດຕົວວ່າເປັນພະເຈົ້າ. ດຽວນີ້ມານຊາຕານນີ້ ມັນມານັ່ງໃນວິຫານຂອງພະເຈົ້າ. ວິຫານຂອງພະເຈົ້າແມ່ນຫຍັງ? ມາເບິ່ງນຳຂ້ານ້ອຍກ່ອນ. ໃນໜັງສື 1 ໂກລິນ ບົດ 3 ຂໍ້ 16 ທ່ານທັງຫຼາຍບໍ່ຮູ້ຫຼືວ່າທ່ານເປັນວິຫານຂອງພະເຈົ້າ ແລະ ພະວິນຍານຂອງພະເຈົ້າສະຖິດຢູ່ໃນທ່ານ? ດັ່ງນັ້ນ ວິຫານຂອງພະເຈົ້າກໍຄືຮ່າງກາຍເຮົາ, ຕົນໂຕເຮົາ ເປັນວິຫານ, ເປັນເຮືອນ. ຄຳວິຫານແມ່ນເຮືອນ. ເມື່ອກ່ອນນັ້ນເດ້ ເມື່ອກ່ອນນັ້ນ ຜີໂສໂຄກວ່າເຮືອນຂອງມັນ, ຮ່າງກາຍມະນຸດນີ້, ຮ່າງກາຍມະນຸດເປັນເຮືອນຂອງຜີໂສໂຄກ. ບັດເມື່ອທ່ານມາເຊື່ອແລ້ວ, ຮ່າງກາຍຂອງທ່ານເປັນວິຫານ. ບັດນີ້ ຮ່າງກາຍທ່ານນະ ມີຫຼາຍບ່ອນເລື່ອງນີ້ບອກ, ມີຫຼາຍບ່ອນ ວ່າຮ່າງກາຍເປັນວິຫານຂອງພະເຈົ້າ. ວິຫານຂອງພະເຈົ້າຈະຕົງກັບຮູບເຄົາລົບໄດ້ຢ່າງໃດ? ເພາະວ່າທ່ານເປັນວິຫານຂອງພະເຈົ້າຜູ້ດຳລົງຢູ່, ດັ່ງທີ່ພະອົງຕັດວ່າ ເຮົາຈະຢູ່ໃນເຂົາທັງຫຼາຍ ແລະ ຈະດຳເນີນໃນໝູ່ເຂົາ ແລະ ເຮົາຈະເປັນພະເຈົ້າຂອງເຂົາ ແລະ ເຂົາຈະເປັນປະຊາຊົນຂອງເຮົາ. ເພາະວ່າທ່ານເປັນວິຫານຂອງພະເຈົ້າ ແມ່ນບໍ່? ແລະ ບ່ອນອື່ນເດ້ ບ່ອນນີ້ ທ່ານກຳລັງຊິກໍ່ຂຶ້ນເປັນວິນຍານ, ແປວ່າຮ່າງກາຍມະນຸດນີ້ເປັນວິຫານຂອງພະເຈົ້າ. ພີ່ນ້ອງເຫັນພາບບໍ່ບາດນີ້? ບາດດຽວນີ້ວິຫານພະເຈົ້າພັດບໍ່ແມ່ນພະເຈົ້າຜູ້ສູງສຸດມາຢູ່ແລ້ວ. ມານຊາຕານມັນເປັນ ມັນທຳຕົວມັນເໝືອນພະເຈົ້າບາດນີ້ ແລະ ມັນມານັ່ງໃນວິຫານຂອງພະເຈົ້າບາດນີ້. ບັນຫາທີ່ມີຄືໂຕນີ້ ພີ່ນ້ອງເອີຍ, ບັນຫາທີ່ມີຄືໂຕນີ້ເອງ, ຄືມັນມານັ່ງໃນວິຫານຂອງພະເຈົ້າ ເໝືອນຢ່າງພະເຈົ້າ ແລະ ມັນປະກາດຕົວວ່າມັນເປັນພະເຈົ້າ. ດັ່ງນັ້ນ ຄຣິສຕຽນທັງຫຼາຍ ຟັງຂ້ານ້ອຍຢູ່ເດີ, ຖ້າຜູ້ໃດມັກເອີ້ນຫາພະເຈົ້າ ພະເຈົ້ານັ້ນ ທ່ານກຳລັງເອີ້ນຫາຊາຕານໂດຍບໍ່ຮູ້ສຶກຕົວ. ທ່ານກຳລັງເອີ້ນຫາຊາຕານ ເພາະວ່າພະເຈົ້າຜູ້ທ່ຽງແທ້ຢູ່ໃສບັດນີ້ນະ? ພະເຢຊູມາໃນໂລກນີ້ເພື່ອມາບອກຄວາມຈິງແກ່ມະນຸດ ວ່າພະເຈົ້າຜູ້ທ່ຽງແທ້ແມ່ນໃຜ. ມາເບິ່ງນຳຂ້ານ້ອຍ ໃນໜັງສື 1 ໂຍຮັນ ບົດ 5 ຂໍ້ 20 ແລະ ເຮົາທັງຫຼາຍຮູ້ວ່າພະບຸດຂອງພະເຈົ້າສະເດັດມາແລ້ວ ແລະ ໄດ້ຊົງປະທານຄວາມເຂົ້າໃຈແກ່ເຮົາ ເພື່ອໃຫ້ເຮົາຮູ້ຈັກພະຜູ້ທ່ຽງແທ້ ແລະ ເຮົາທັງຫຼາຍຢູ່ໃນພະອົງຜູ້ທ່ຽງແທ້ນັ້ນ ຄືຢູ່ໃນພະເຢຊູຄຣິດ ພະບຸດຂອງພະອົງ. ນີ້ແຫຼະ ນີ້ແຫຼະ ເປັນພະເຈົ້າທ່ຽງແທ້ ແລະ ເປັນຊີວິດນິລັນດອນ. ແມ່ນໃຜ? ແມ່ນພະເຢຊູຄຣິດນີ້ ເປັນພະເຈົ້າຜູ້ທ່ຽງແທ້ບາດນີ້. ດັ່ງນັ້ນ ຖ້າທ່ານໄປເອີ້ນວ່າ ພະເຈົ້າຂອງເຮົາ ພະເຈົ້າຢາເວ ຜິດຖະໜັດເລີຍ. ເພາະວ່າພະເຢຊູນີ້ເປັນພະເຈົ້າຜູ້ທ່ຽງແທ້. ແຕ່ຖ້າທ່ານເຊື່ອວ່າພະເຈົ້າຂອງເຮົາແມ່ນພະເຈົ້າສາມພະພາກ ຜິດຖະໜັດເລີຍ. ນັ້ນແຫຼະແມ່ນມານຊາຕານ ຢາກໃຫ້ທ່ານເຊື່ອຢ່າງນັ້ນ. ມານຊາຕານບໍ່ຢາກໃຫ້ທ່ານຮ້ອງຫາພະເຢຊູ ເພາະຕາບໃດທີ່ທ່ານບອກວ່າ ພະເຢຊູເປັນພະເຈົ້າຂອງຂ້ອຍ ພະເຢຊູເປັນເຈົ້າຂອງຂ້ອຍ ມານຢູ່ນຳບໍ່ໄດ້. ມານໜີໂລດ ມານຢູ່ນຳບໍ່ໄດ້. ແຕ່ຖ້າທ່ານວ່າພະຢາເວພະເຈົ້າຂອງເຮົາ ມານຢູ່ນຳທ່ານຕໍ່ໄປ. ຖ້າທ່ານວ່າພະເຈົ້າຂອງເຮົາແມ່ນພະເຈົ້າສາມພະພາກ ມານຢູ່ນຳພະເຈົ້າຕໍ່ໄປ. ຖ້າເຈົ້າວ່າພະເຈົ້າແມ່ນພະເຈົ້າພະບິດາ ພະບຸດ ວິນຍານບໍລິສຸດ ມານຢູ່ນຳພະເຈົ້າ ພວກເຈົ້າຕໍ່ໄປ ຈົນກວ່າເຈົ້າຈະວ່າພະເຢຊູເປັນເຈົ້າຂອງຂ້ອຍ ຄືພະເຢຊູຄຣິດອົງພະຜູ້ເປັນເຈົ້າ. ດັ່ງນັ້ນມານຈະອອກໄປຈາກເຈົ້າ ມັນຢູ່ນຳເຈົ້າບໍ່ໄດ້ຕໍ່ໄປ. ນີ້ຄືຄວາມຈຳເປັນໜ້າທີ່ທີ່ມະນຸດຕ້ອງທຳ. ບໍ່ແມ່ນຂ້ານ້ອຍເວົ້າ ພະຄຳພີບອກ. ມາເບິ່ງນຳຂ້ານ້ອຍເບິ່ງ ແມ່ນແທ້ບໍ່? ໜັງສືໂກໂລຊາຍ ບົດ 3 ຂໍ້ 17 ແລະເມື່ອທ່ານຈະກະທຳສິ່ງໃດດ້ວຍວາຈາ ຫຼືດ້ວຍການປະພຶດກໍຕາມ, ຈົ່ງກະທຳທຸກສິ່ງໃນພະນາມຂອງພະເຢຊູຄຣິດ ພະຜູ້ເປັນເຈົ້າເດ້ພີ່ນ້ອງ. ພາສາອັງກິດນີ້ And whatsoever you do in the word or deed, do in the name of the Lord Jesus ນີ້ the Lord Jesus ນີ້ ບໍ່ແມ່ນໃນພະນາມພະເຢຊູເຈົ້າໃດ໋ ບໍ່ແມ່ນໃດ໋ Lord ນີ້ Lord ນີ້ ພະຜູ້ເປັນເຈົ້ານີ້ ພະເຢຊູ ພະຜູ້ເປັນເຈົ້າ ບໍ່ແມ່ນພະເຢຊູເຈົ້າ. ຄົນລາວວ່າພະເຢຊູເຈົ້າ ບໍ່ມີປະໂຫຍດ. ພະເຢຊູເຈົ້າ ພະເຢຊູຂ້ອຍ ພະເຢຊູເຂົາ ພະເຢຊູລາວ ບໍ່ມີປະໂຫຍດ. ພະເຢຊູຄຣິດ ພະຜູ້ເປັນເຈົ້າ ໝາຍຄວາມວ່າພະເຢຊູເປັນເຈົ້າຂອງຂ້ອຍ. ເຈົ້າທຳທຸກຢ່າງໃນຄຳປາກຄຳເວົ້າ ຫຼືການກະທຳຂອງເຈົ້າ ໃຫ້ເຈົ້າເວົ້າຢ່າງນີ້ ພະເຢຊູເປັນເຈົ້າຂອງຂ້ອຍ. ຖ້າເຈົ້າເວົ້າຢ່າງນີ້ ມານຊາຕານຢູ່ນຳບໍ່ໄດ້ ມັນໄປໂລດ ເພາະມັນຢ້ານນາມຊື່ນີ້. ໃນໂລກເຮົານີ້ບໍ່ມີນາມຊື່ອື່ນໃດທົ່ວໃຕ້ຟ້າທີ່ປະທານໃຫ້ມະນຸດພວກເຮົາຈະພົ້ນໄດ້ ມີແຕ່ນາມຊື່ພະເຢຊູຄຣິດພະຜູ້ເປັນເຈົ້າ. ຕາມໜັງສືກິດຈະການບົດ 4 ຂໍ້ 12 ບອກຢ່າງນັ້ນ. ໃນຜູ້ອື່ນຄວາມພົ້ນບໍ່ມີເລີຍ, ດ້ວຍວ່ານາມອື່ນຊຶ່ງໃຫ້ເຮົາທັງຫຼາຍພົ້ນໄດ້ນັ້ນ ບໍ່ມີໃນທ່າມກາງມະນຸດທົ່ວໃຕ້ຟ້າ. ດັ່ງນັ້ນ ຖ້າທ່ານຢາກພົ້ນດຽວນີ້ ພະເຈົ້າຜູ້ທ່ຽງແທ້ ຜູ້ສ້າງຟ້າສະຫວັນ ແລະ ແຜ່ນດິນໂລກ ຜູ້ສ້າງມະນຸດນັ້ນ ໄດ້ລົງມາຮຽບຮ້ອຍແລ້ວ ຫວ່າງ 2,000 ກວ່າປີກ່ອນນະ ລົງມາຮຽບຮ້ອຍແລ້ວ ເພື່ອລົງມາຊ່ອຍມະນຸດ ເພື່ອລົງມາທຳລາຍກິດຈະການຂອງມານຊາຕານ ເພື່ອລົງມາປະທານຊີວິດນິລັນດອນໃຫ້ແກ່ມະນຸດ ເພື່ອໃຫ້ມະນຸດມາຮັບເອົາພະອົງ. ໜ້າທີ່ເຮົາ ບັດ ໜ້າທີ່ເຮົານີ້ ໜ້າທີ່ທ່ານນີ້ ຂ້ານ້ອຍນີ້ຮັບເອົາພະເຢຊູແລ້ວ. ເມື່ອກ່ອນເດ້ ເມື່ອກ່ອນນີ້ຂ້ານ້ອຍກໍບໍ່ໄດ້ຮັບເອົາພະເຢຊູ ເພາະຂ້ານ້ອຍເຊື່ອໃນພະເຈົ້າສາມພະພາກ. ຂ້ານ້ອຍເຊື່ອໃນພະບິດາ ພະບຸດ ວິນຍານບໍລິສຸດ. ຂ້ານ້ອຍເຊື່ອວ່າພະເຢຊູນີ້ເປັນແຄ່ຜູ້ຮັບໃຊ້ຂອງພະເຈົ້າ ທີ່ຖືກສົ່ງມາເພື່ອຕາຍແທນມະນຸດ ແລ້ວຈະນຳເອົາຂ້ານ້ອຍນີ້ໄປຫາພະເຈົ້າພຸ້ນ. ພະເຈົ້າເປັນອີກຜູ້ໜຶ່ງ ພະເຢຊູເປັນອີກຜູ້ໜຶ່ງ. ນີ້ ແຕ່ກີ້ຂ້ານ້ອຍເຊື່ອຢ່າງນັ້ນ. ເມື່ອຂ້ານ້ອຍເຊື່ອຢ່າງນີ້ແລ້ວ ຂ້ານ້ອຍກໍລົ້ມໃນບາບຕະຫຼອດ ຕົກໃນບາບຕະຫຼອດ ເຮັດບາບຕະຫຼອດເລີຍ ເພາະພະເຢຊູມາຢູ່ນຳຂ້ານ້ອຍບໍ່ໄດ້ ມາຊ່ອຍຂ້ານ້ອຍໃຫ້ພົ້ນຈາກມານຊາຕານບໍ່ໄດ້ ເພາະວ່າຂ້ານ້ອຍບໍ່ຮັບເອົາພະອົງ. ນັ້ນຂ້ານ້ອຍກໍເລີຍລົ້ມລົງໃນບາບຕະຫຼອດ. ແລະເມື່ອຫວ່າງ 2017 ນີ້ ບໍ່ຫຼາຍປີກ່ອນນີ້ 9 ປີກ່ອນນີ້ ຂ້ານ້ອຍມາຮັບເອົາພະເຢຊູນີ້ ແຕກຕ່າງເລີຍຊີວິດນີ້. ມານຊາຕານບໍ່ສາມາດມາທຳລາຍຂ້ານ້ອຍໄດ້ແລ້ວ. ພະເຢຊູ ຂ້ານ້ອຍຮັບເອົາພະເຢຊູເຂົ້າມາຢູ່ໃນຂ້ານ້ອຍ ໂດຍຂ້ານ້ອຍ ປາກຂ້ານ້ອຍອ້າວ່າ ພະເຢຊູຄຣິດ ພະຜູ້ເປັນເຈົ້າ. ຂ້ານ້ອຍຮ້ອງຢ່າງນີ້ຕັ້ງແຕ່ 2017 ຫຼັງຈາກທີ່ພະເຢຊູສຳແດງໃຫ້ຂ້ານ້ອຍຮູ້ຈັກເລື່ອງນີ້ ພະອົງເປີດເຜີຍໃຫ້ຂ້ານ້ອຍຮູ້ຈັກເລື່ອງນີ້ ຂ້ານ້ອຍກໍເລີຍຮ້ອງວ່າ ພະເຢຊູຄຣິດ ພະຜູ້ເປັນເຈົ້າ. ຮັບເອົາພະເຢຊູເຂົ້າມາຢູ່ໃນຂ້ານ້ອຍ. ເມື່ອພະເຢຊູມາຢູ່ໃນຂ້ານ້ອຍແລ້ວປຶບ ງານຂອງມານຊາຕານທີ່ມາລັກ ມາຂ້າ ມາທຳລາຍ, ງານຂອງມານຊາຕານທີ່ຈັບຂ້ານ້ອຍໄວ້ ໃຫ້ເຮັດຕາມຄວາມປະສົງຂອງມັນນັ້ນ ມັນບໍ່ສາມາດເຮັດໄດ້ແລ້ວ. ພະເຢຊູມາປົກປ້ອງຂ້ານ້ອຍຈາກມານຊາຕານ, ບໍ່ໃຫ້ມັນເອົາບາບມາໃສ່ຂ້ານ້ອຍໄດ້, ບໍ່ໃຫ້ມັນມາທຳລາຍຂ້ານ້ອຍໄດ້. ດຽວນີ້ຂ້ານ້ອຍໄດ້ພົ້ນຈາກມານຊາຕານແລ້ວ 9 ປີມານີ້ ໂດຍພຽງແຕ່ຂ້ານ້ອຍຮ້ອງວ່າ ພະເຢຊູຄຣິດ ພະຜູ້ເປັນເຈົ້າ, ຂ້ານ້ອຍຮ້ອງຕະຫຼອດເວລາເລີຍ. ຂອບຄຸນພະເຢຊູຄຣິດ ພະຜູ້ເປັນເຈົ້າ. ນອນຢູ່ຂ້ານ້ອຍກໍເອີ້ນ, ນັ່ງຢູ່ຂ້ານ້ອຍກໍເອີ້ນ, ເໝືອນກັບມຸ້ງ, ມຸ້ງກາງ ປ້ອງກັນບໍ່ໃຫ້ຍຸງກັດເຮົາ. ເວລາເຮົານອນນີ້ ເຮົາຕ້ອງການມຸ້ງແມ່ນບໍ່? ເຮົາເຂົ້າໄປນອນໃນມຸ້ງນີ້ ຍຸງກັດເຮົາບໍ່ໄດ້, ມົດບໍ່, ແມງວັນບໍ່ມາຕອມເຮົາບໍ່ໄດ້. ແບບດຽວກັນ, ນາມຊື່ພະເຢຊູນີ້ປົກປ້ອງຮັກສາເຮົາຈາກອຳນາດຂອງມານຊາຕານ, ບໍ່ໃຫ້ມັນມາທຳລາຍເຮົາໄດ້. ເພາະວ່າເວລາເຮົາຮ້ອງວ່າ ພະເຢຊູຄຣິດພະຜູ້ເປັນເຈົ້າ, ພະເຢຊູມາຢູ່ຫັ້ນໂລດ. ພະຄຳພີ ພະເຢຊູສັນຍາ, ຂ້ານ້ອຍອ່ານໃຫ້ອ່ານແລ້ວເມື່ອກີ້ນີ້ ໃນມັດທາຍບົດ 18 ຂໍ້ 20 ນັ້ນ ບອກວ່າມີສອງສາມຄົນປະຊຸມກັນທີ່ໃດໃນນາມຂອງເຮົາ, ເຮົາກໍຢູ່ທ່າມກາງເຂົາທີ່ນັ້ນ. ພະເຢຊູຈະມາປົກປັກຮັກສາເຈົ້າທີ່ນັ້ນ. ມານຊາຕານບໍ່ສາມາດມາແຕະຕ້ອງເຈົ້າໄດ້, ມານຊາຕານບໍ່ສາມາດມາທຳລາຍໃຫ້ເຮົາໄດ້. ຢາກຊວນພີ່ນ້ອງຜູ້ຟັງຂ້ານ້ອຍຢູ່ ໃຫ້ມາຮັບເອົາພະເຢຊູເດີ, ເພາະວ່າພະເຢຊູມາລຽບຮ້ອຍແລ້ວ. ພະອົງມາໃນໂລກນີ້ເພື່ອມາຮຽກຮ້ອງໃຫ້ມະນຸດຮັບເອົາພະອົງຄືນ, ເພື່ອພະອົງມາເພື່ອມາປົກປ້ອງຮັກສາມະນຸດ ບໍ່ໃຫ້ມານມາທຳລາຍເຂົາ. ພະເຢຊູມາເພື່ອເອົາຊີວິດນິລັນດອນມາໃຫ້ມະນຸດ. ພະເຢຊູມາບອກມະນຸດວ່າພະເຈົ້າຜູ້ທ່ຽງແທ້ນັ້ນຄືພະເຢຊູ. ແຕ່ວ່າດຽວນີ້ມານຊາຕານມັນຫຼອກລວງເຈົ້າ, ບໍ່ໃຫ້ເຈົ້າຮູ້ຈັກຄວາມຈິງເລື່ອງນີ້. ພະເຢຊູກໍເລີຍມາບອກຄວາມຈິງແກ່ເຈົ້າ ໃຫ້ຮູ້ຈັກເລື່ອງນີ້. ດັ່ງນັ້ນ ສິ່ງຂ້ານ້ອຍແບ່ງປັນສີ່ຢ່າງເນາະ, ສີ່ຢ່າງ. ໜຶ່ງ, ພະເຢຊູມາເພື່ອຮຽກຮ້ອງໃຫ້ມະນຸດກັບຄືນມາຫາພະອົງ. ສອງ, ເພື່ອມາທຳລາຍກິດຈະການຂອງມານຊາຕານ. ສາມ, ເພື່ອນຳເອົາຊີວິດນິລັນດອນມາໃຫ້ມະນຸດ. ສີ່, ເພື່ອມາບອກຄວາມຈິງແກ່ມະນຸດວ່າ ພະເຈົ້າຜູ້ທ່ຽງແທ້ຄືພະເຢຊູ, ຄືພະເຈົ້າຜູ້ທ່ຽງແທ້. ມາບອກຄວາມຈິງແກ່ມະນຸດວ່າເນາະ, ວ່າ ຂ້ານ້ອຍຂຽນລົງນີ້ວ່າ ພະເຈົ້າຜູ້ທ່ຽງແທ້ ແທ້ແມ່ນພະເຢຊູນີ້, ແມ່ນພະເຢຊູຄຣິດນີ້, ພະເຈົ້າຜູ້ທ່ຽງແທ້ນີ້. ບໍ່ແມ່ນພະເຈົ້າ, ບໍ່ແມ່ນພະບິດາ, ບໍ່ແມ່ນພະບຸດ, ບໍ່ແມ່ນພະບໍລິສຸດ, ບໍ່ແມ່ນພະເຈົ້າ ເຈົ້າຢາເວ, ບໍ່ແມ່ນ. ພະເຈົ້າຜູ້ທ່ຽງແທ້ແມ່ນພະເຢຊູ. ດັ່ງນັ້ນ ຖ້າຜູ້ໃດຮັບເອົາພະເຢຊູ, ຕ້ອງເຊື່ອໃນນາມຊື່ພະເຢຊູ ແລະ ຮ້ອງອອກໃນນາມຊື່ພະເຢຊູ. ອາແມນເນາະ. ຂໍພະເຢຊູຄຣິດພະຜູ້ເປັນເຈົ້າອວຍພອນພີ່ນ້ອງເດີ. ລອງເຮັດເບິ່ງ. ຂ້ານ້ອຍໝັ້ນໃຈເຫຼືອເກີນວ່າພະຄຳຂອງພະເຢຊູນີ້ເປັນຄວາມຈິງ. ນັ້ນ ເວລາທ່ານເອີ້ນວ່າພະເຢຊູຄຣິດພະຜູ້ເປັນເຈົ້ານີ້ ແລະ ຮັບເອົາພະເຢຊູເຂົ້າມາ, ເຊື່ອໃນນາມຊື່ພະເຢຊູນີ້ ທ່ານຈະໄດ້ພົ້ນຈາກອຳນາດຂອງມານຊາຕານແນ່ນອນ. ອາແມນ. ຂໍພະເຢຊູຄຣິດອວຍພອນພີ່ນ້ອງຜູ້ຟັງທຸກຄົນເດີ ໃຫ້ມາເຖິງຄວາມເປັນຈິງ. ພົບກັນໃໝ່ໃນໂອກາດຕໍ່ໄປເນາະ. ຕອນນີ້ຂ້ານ້ອຍຂໍລາກ່ອນ. ບາຍບາຍ.